ສະບາຍດີພີ່ນ້ອງ, ຈະບອກພີ່ນ້ອງວ່າມື້ນີ້ມາຮອດເດີພີ່ນ້ອງເດີ, ມາຮອດບ່ອນທີ່ພັກເຊົາແລ້ວ ທາງຫຼັງນີ້ນະ. ອັນນີ້ແມ່ນຫໍພັກໃຈກໍແມ່ນພີ່ນ້ອງເອີຍ. ບ່າວສົມບູນເດີນທາງມາຮອດເຂດຊົນນະບົດແລ້ວເດີ, ຮອດມາເຂດລຸ່ມຊຽງຕູບ. ແຕ່ມື້ນີ້ຊິບໍ່ທັນໄດ້ໄປຖ່າຍຄລິບທາງໃດພີ່ນ້ອງ, ກໍຍັງກຳລັງມາຮອດ ເດີນທາງອອກແຕ່ສະຫວັນນະເຂດ 6 ໂມງເຊົ້າ ມາຮອດພີ້ກໍພໍດີຢູ່ 17 ໂມງ 00 ພໍດີເລີຍພີ່ນ້ອງເອີຍ. ຂີ່ລົດໂດຍສານມາຮອດເຊໂປນ ແລ້ວກໍຂີ່ລົດຈັກເຂົ້າມາຕໍ່ອີກ. ບັນຍາກາດກໍຊິປະມານນີ້ແຫຼະພີ່ນ້ອງເອີຍ. ມາເຂດນີ້ໜາວເດ້ ອາກາດເດ້ ອາກາດເຢັນເດ້. ຕອນຢູ່ບ້ານນະ ອຸນຫະພູມຊ່ວງ 5 ໂມງຈັ່ງຊີ້ນະພີ່ນ້ອງ, ອຸນຫະພູມຢູ່ 19 ຫຼືວ່າ 20 ແຕ່ມາພີ້ນະ ອຸນຫະພູມ 17 ອົງສານະ. ຄ່ຳກວ່ານີ້ຈະລົງໄປ 16 ພຸ້ນແຫຼະພີ່ນ້ອງເອີຍ. ອັນນີ້ກໍແມ່ນຈຸດພັກເຊົາເດີພີ່ນ້ອງເດີ, ຄືວ່າບ່າວສົມບູນກໍພັກເຊົາຈຸດນີ້ລະ. ມາເຮັດວຽກຢູ່ເຂດພູດອຍກະປຸກຕູບນ້ອຍໆອັນໜຶ່ງຢູ່ ຢູ່ກໍຢູ່ກາງປ່າດອກພີ່ນ້ອງເອີຍ, ໄກຈາກບ້ານໄດ໋. ແຕ່ເຮືອນຕົວນີ້ເຂົ້າໄປຫາບ້ານກະໄດ້ກວ່າຫຼັກກວ່າໆພຸ້ນລະ. ບ່າວສົມບູນກໍນອນຢູ່ນີ້ແຫຼະກັບຄອບຄົວແຕ່ກ່ອນ, ແຕ່ດຽວນີ້ກະຄອບຄົວມາຢູ່ບ້ານແລ້ວພີ່ນ້ອງເອີຍ. ບ່າວສົມບູນກະພັກຢູ່ຄົນດຽວ. ຖ້າວ່າຢູທູບເບີທາງຝັ່ງໄທຢາກມາຖ່າຍຄລິບກະຖືວ່າມາພັກຢູ່ຕູບນ້ອຍນຳບ່າວສົມບູນໄດ້ເດີພີ່ນ້ອງເດີ. ນີ້ພັກຕູບນ້ອຍຕົວນີ້. ຖ້າວ່າໃຜທີ່ວ່າມັກທຳມະຊາດນະພີ່ນ້ອງ, ມັກທຳມະຊາດງາມໆ ຕື່ນມາແລ້ວອາກາດສົດຊື່ນເຢັນໆ ກັບແສງແດດອ່ອນໆ ແບບນີ້ນະ ມາຢູ່ເຂດຊຽງຕູບໄດ້ເດີພີ່ນ້ອງເດີ, ກັບອາກາດໜາວໆເຢັນໆ ແບບນີ້ນະ. ເບິດຢູ່ໃນແຂວງສະຫວັນນະເຂດກໍມີແຕ່ຈຸດດຽວນີ້ແຫຼະ, ມີແຕ່ເຂດເມືອງເຊໂປນນີ້ແຫຼະພີ່ນ້ອງເອີຍ. ມັນເປັນປ່າສະຫງວນທີ່ວ່າໃຫຍ່ ແລ້ວກະມີຊາຍແດນຕິດເຈາະກັບຫວຽດນາມ, ມີອາກາດເຢັນຕະຫຼອດປີ ກໍຈຸດນີ້ແຫຼະພີ່ນ້ອງເອີຍ. ຈາກເຮືອນນີ້ເຂົ້າໄປກໍບໍ່ ນີ້ກະບໍ່ໄກປານໃດດອກພີ່ນ້ອງ. ນີ້ ອັນນັ້ນກໍແມ່ນບ້ານລະ ທາງນັ້ນນະ, ເຫັນຫຼັງຄາແລ້ວແມ່ນບ້ານ. ຄືເຂດນີ້ນະ ມັນເປັນດິນຈັດສັນເດີພີ່ນ້ອງ, ເພິ່ນຈັດສັນໃຫ້ປະຊາຊົນບ້ານວັງມຸງອອກມາຢູ່ ແຕ່ເຂົາເຈົ້າບໍ່ອອກມາພີ່ນ້ອງເອີຍ. ກໍມີແຕ່ທີມງານພະນັກງານມາເຮັດວຽກຢູ່ຫ່າງໄກສອກຫຼີກ ກະເພິ່ນກໍມາຖາງດິນເຂດນີ້ຢູ່, ແຕ່ວ່າບໍ່ທັນມີເຮືອນໃຜດອກພີ່ນ້ອງເອີຍ. ບ່ອນນີ້ກະມີແຕ່ເຮືອນບ່າວສົມບູນຫຼັງດຽວນີ້ແຫຼະ, ເພາະວ່າບໍ່ທັນມີໝູ່ມາປຸກນຳນະພີ່ນ້ອງ. ຕື່ນມາກະໄດ້ຊົມວິວນີ້ແຫຼະ, ອາກາດເຂດພູດອຍແບບນີ້ແຫຼະພີ່ນ້ອງ. ຕື່ນມາຍາມມື້ເຊົ້າໄດ້ເຫັນວິວທຳມະຊາດ, ເຫັນແສງແດດອ່ອນໆ. ອັນນີ້ແມ່ນຍາມແລງເດີ, ວ່າຍາມເຊົ້າຍາມແລງຈະໄດ້ເຫັນແບບນີ້ແຫຼະພີ່ນ້ອງເອີຍ. ທີ່ຈິງແລ້ວຢູ່ເຂດຊົນນະບົດນີ້ມີຄວາມສຸກເດ້ພີ່ນ້ອງ, ມີຄວາມງຽບສະຫງັດ ຢູ່ກັບທຳມະຊາດ. ສຳລັບອາຫານການກິນນີ້ກະ ຖ້າວ່າລົງເຊເນາະ ປູປາກະພໍໄດ້ກິນພີ່ນ້ອງເອີຍ. ຖ້າວ່າເຂົ້າປ່າ ດຸເຂົ້າປ່າ ສັດປ່າ ນົກໜູປູປີກກະພໍໄດ້ກິນ. ຖ້າວ່າຕ້ອງການໜໍ່ໄມ້ກະລົງແຖວຫ້ວຍແຖວຮ່ອງແຄ່ນີ້ລະ. ໜໍ່ໄມ້ອອກ ມັນອອກໃສ່ນ້ຳໝອກຍາມນີ້ນະ, ມັນເປັນໜໍ່ນ້ອຍໆ ກະພໍໄດ້ກິນ. ຫຼືວ່າເຂົ້າປ່າຫາໜໍ່ຫວາຍກະພໍໄດ້ກິນໄດ້ພີ່ນ້ອງ ໃນເຂດນີ້ເດີ. ເອົາ ສຳລັບຄລິບນີ້ກະຢາກມາບອກ FC ຊື່ວ່າຮອດແລ້ວພີ່ນ້ອງເອີຍ, ເຂດຈຸດຊຸມຊຽງຕູບ ຮອດທີ່ພັກທີ່ເຊົາແລ້ວ. ມີແຕ່ມື້ອື່ນລອງດຳເນີນຕໍ່ຖ່າຍຄລິບວິຖີຊົນນະບົດ ຊາວຊົນເຜົ່າບລູໃຫ້ພີ່ນ້ອງໄດ້ເບິ່ງ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເດີພີ່ນ້ອງເດີ. ຢ່າລືມກົດໄລ ກົດແຊ ກົດຕິດຕາມ. ຂໍຂອບໃຈ.